ສະບາຍດີວັນເສົາທຸກຄົນ. ມື້ນີ້ບໍ່ໄດ້ໄປໂຮງຮຽນພີ່ນ້ອງ, ພັກໂຮງຮຽນເປັນມື້ວັນເສົາ. ມື້ນີ້ອອກມາດຳນາຄືເກົ່າພີ່ນ້ອງ. ນາຕົວໄຮ່ໃຫຍ່ນະແລ້ວແລ້ວເດີພີ່ນ້ອງ. ບັດນີ້ຂຶ້ນມາດຳນາທາງໂຄກ. ນາທາງໂຄກປີນີ້ກໍບໍ່ຫຼາຍປານໃດ ເພາະວ່າຫວ່ານໄປນຳບາງສ່ວນ, ເຫຼືອອີກບາງສ່ວນກໍຈົ່ງໄວ້ດຳພີ່ນ້ອງ. ຢ້ານມັນບໍ່ງາມຫວ່ານ, ແຕ່ວ່າມາເບິ່ງແລ້ວ ບັດເຂົ້ານາຫວ່ານມັນງາມໆເດີພີ່ນ້ອງ. ດຽວອັນດຳນາແລ້ວຈັ່ງຊິພາພີ່ນ້ອງເລາະອັບເດດເບິ່ງ. ມື້ນີ້ກະຊິມາແບບໄວໆ ເວົ້າແບບໄວໆ ພາລົງດຳນາພີ່ນ້ອງ. ມື້ນີ້ມາພ້ອມກັບສາຍຝົນ, ຝົນພອຍນະ ປິວມາກັບກະແສລົມ ປິວວືໆມາແບບຕົກມາຕັ້ງແຕ່ເຊົ້າໆພຸ້ນລະພີ່ນ້ອງ, ແຕ່ວ່າເມັດບໍ່ໃຫຍ່ ສ່ຳຝົນພອຍ. ແຕ່ຕອນນີ້ກະຕົກຖືກມືຖືກຫຼັງເຮົາຕະຫຼອດ, ແຕ່ວ່າມັນພໍຮູ້ສຶກໜ້ອຍໜຶ່ງ. ມື້ນີ້ກະອີ່ພໍ່ລາວດຳໄປກ່ອນແລ້ວ, ລູກກະຊິມາຊ່ວຍແດ່ຈັກໜ້ອຍ ປະມານ 7 ໂມງ. ລົມເປັນເລື່ອງ ຢືນພໍດີຕົກກະແທກ. ໂອ້ ຕາຍ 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 ລົມແຮງຈັງເລີຍ. ໄປ ລອງດຳນານຳກັນບັດນີ້. ອັນນີ້ຄືເຂົ້າຫວ່ານພີ່ນ້ອງ, ໂຕນີ້ນະບໍ່ໄດ້ໃສ່ປຸ໋ຍໃຫ້ໂຕນີ້ ເພາະວ່າເຮົາໄຖກ່ອນ ແມ່ນກິ່ງມານຳຫຼັງ. ບໍ່ແມ່ນໄຮ່ນີ້ນະ ໄຮ່ໂຕພຸ້ນ ໄຮ່ໂຕໃກ້ໆກັນນະ. ໂຕນີ້ນະຊິມີປຸ໋ຍຢູ່ ກໍງາມຢູ່ພີ່ນ້ອງ, ມັນຖືກນ້ຳນະມັນງາມ. ຕອນແລກນະ ມັນເຫຼືອງນີ້ ຄືມັນຊິແບບບໍ່ເປັນຕາຊິໄດ້ກິນຫັ້ນນະ, ແຕ່ວ່າພໍຝົນຕົກລົງມາໃສ່ກະເປັນຕາເບິ່ງຢູ່ ຖືວ່າພໍໃຊ້ໄດ້ຢູ່ພີ່ນ້ອງ, ເປັນກໍເປັນຫຍັງຢູ່. ກະສວຍງາມປະມານໜຶ່ງເນາະ, ແຕ່ວ່າບໍ່ເຖິງຂັ້ນວ່າງາມອີ່ຫຼີຫຼໍ. ແຕ່ວ່າສ່ຳນີ້ກະແບບອຸ່ນໃຈສະບາຍໃຈແລ້ວແຫຼະ, ແບບເຮົາບໍ່ໄດ້ໄຖດຳຄືນຫັ້ນນະ. ຖືວ່າເຕັມ 10 ກະໃຫ້ໝາກ 9 ພຸ້ນແຫຼະພີ່ນ້ອງເອີຍ, ງາມເຕີບຢູ່. ສະບາຍດີທຸກຄົນ. ດຳນາຕາກຝົນ ພັກຮຽນມື້ດຽວພີ່ນ້ອງ ຕິດດຳນາຕາກຝົນ, ແຕ່ວ່າກໍບໍ່ເປັນຫຍັງ ບໍ່ຮ້ອນບໍ່ໜາວພີ່ນ້ອງເອີຍ, ພໍດີດຳ. ຝົນລິນ. ບັນຍາກາດແບບນີ້ນະເໝາະທີ່ສຸດພີ່ນ້ອງ ໃນການນອນເວັນ ບໍ່ແມ່ນ ໃນການເຮັດວຽກເຮັດງານ ເພາະວ່າມັນບໍ່ຮ້ອນບໍ່ຫຍັງພີ່ນ້ອງ, ນານເມື່ອຍບໍ່ແດດ. ແຕ່ກໍຍັງມີແບບອັນນີ້ໄດ໋ເນາະ ແບບເຫຼື້ອມຕາຢູ່ເດ້ ເພາະວ່າຂີ້ເມກມັນບໍ່ໄດ້ໜາປານໃດນະ. ຖ້າຂີ້ເມກບໍ່ໜາແລ້ວຝົນມັນລິນ ມັນກໍລິນບໍ່ແຮງພີ່ນ້ອງ, ມັນລິນແບບເມັດນ້ອຍໆ ເມັດບາງໆຫັ້ນນະ. ປາດ ເທິງໆ ຄົນກໍຄືຫຼາຍແທ້, ມາຢືມຈັກ 20 ນາທີບໍ່ໄດ້ບໍ່? ສອງ ສີ່ ຫົກ ແປດ 10 ປະມານ 10 ກວ່າຄົນພຸ້ນແຫຼະ. ແມ່ນບໍ່? ບໍ່ແມ່ນເຮືອນດຽວບໍ່? ເຂົາເຈົ້າຄອບຄົວໃຫຍ່. ມື້ນີ້ອັນມີຜູ້ມາລົກກ້າໃຫ້ຜູ້ໜຶ່ງພີ່ນ້ອງ, ອີ່ແມ່ຈ້າງຄູ່ລະ 5000 ກີບ ສຳລັບກ້າ. ກ້າກະກ້າອ່ອນພີ່ນ້ອງເອີຍ, ລົກບໍ່ຍາກປານໃດ, ມັນບໍ່ແຂງ ມັນດຶງງ່າຍ ບໍ່ກັດມືປານໃດລາວ ຜູ້ລະລົກດອກ. ເສຍຢ່າງດຽວພີ່ນ້ອງເອີຍ, ຢ່າງອື່ນສົມບູນແບບເບິດມື້ນີ້ນະ, ເສຍຢ່າງດຽວ. ດຽວຊິໃຫ້ເມຍເວົ້າວ່າເສຍອີ່ຫຍັງ. ຮະ? ເສຍຢ່າງດຽວຄືນາມັນແຂງພີ່ນ້ອງ, ແຂງ ແຂງແຮງເຕີບ. ນາໂນນລະມັນແຂງ. ແມ່ນບໍ່? ນາໂນນລະມັນແຂງບໍ່? ນາດິນຊາຍມັນແຂງ, ນາໂນນຖ້າເປັນດິນຕົມກໍບໍ່ແຂງ, ເປັນນາດິນຊາຍ. ຜູ້ໃດມີນາດິນຕົມເອົາມາເທີນເອົາໄດ້ເດີພີ່ນ້ອງ. ເຮົາລະຊິເທີນເອົາເນາະ, ເທີນເອົານາດິນຕົມເຂົາ. ໂອເຄພີ່ນ້ອງ, ດຳນາກ່ອນ, ຢືນເທິງຫຼາຍຈັກໜ້ອຍມັນຊິເປັນໝາກຂີ້ຫີນ, ຊິໄດ້ເອົາສຽມຈົກມາສັບ ປິງ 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 ປິງ. ເຂົາເອີ້ນວ່າຕອນນີ້ມັນກຳລັງເປັນໜັງໝູ. ແລກໆກໍວ່າຕົກຄ່ອຍພີ່ນ້ອງ, ມັນເອົາແທ້ໆກໍຫ້ວຍ ປຽກໄປຫຼາຍຄົນເຕີບຢູ່. ຍັງບໍ່ແລ້ວຢູ່ໄຮ່ນີ້ນະ, ສົງໄສຕາຍຄາໄຮ່ນີ້ລະມື້ນີ້ນະ. ບໍ່ໄປບໍ່ມາອີ່ຫຼີຫຼໍ, ຊິລຶກກວ່າໄຮ່ນາ. ທາງນີ້ກໍຝົນຕົກແຮງຂະໜາດ. ໂອເຄພີ່ນ້ອງ, ດຽວເຮົາໄປໄຖນາກ່ອນ ຜ່ານທາງນີ້. ມື້ນີ້ນະໃຫ້ແລ້ວ ແຖວບໍລິເວນທາງລຸ່ມທາງໜ້າພຽງໃຫ້ແລ້ວເບິດ ຄິດວ່າໄດ໋. ແຕ່ວ່າຖ້າເບິ່ງຕົວຈິງ ຊິແລ້ວເບິດຫຼືບໍ່ ຢ້ານເປັນແຕ່ຂີ້ໂມ້ຊື່ໆ. ບັນຍາກາດມື້ນີ້ນີ້ຄືແບບວ່າແຮງສຸດໆເລີຍພີ່ນ້ອງ, ຝົນ ດຳນາຕາກຝົນ ປຽກທຸກຄົນ. ຜູ້ໃດບໍ່ມີເສື້ອກັນຝົນ, ບາງຄົນກໍບໍ່ມັກໃສ່ພີ່ນ້ອງເອີຍ, ມີພໍກັນຢູ່ ແຕ່ວ່າຕ່າງບໍ່ມັກໃສ່. ເມົາອີ່ຫຼີພີ່ນ້ອງເອີຍ ຖ່າຍແຕ່ຕອນແລ້ວເຮົານະ. ເອື້ອຍມາແລ້ວພີ່ນ້ອງ ເອື້ອຍມາແລ້ວ. ແນະນຳໂຕແດ່ ຊື່ໃດ ມາຈັ່ງໃດ ແນະນຳໂຕແດ່. ສະຫວັດດີຄ່ະ ດາວມະຫາໄລຄ່ະ. ສະບາຍດີພີ່ນ້ອງ ມາດຳນາສວຍເດີ. ແນະນຳໂຕ. ເພິ່ນໄປກິນຕົ້ມໄກ່ເນາະ ດຽວໃຫ້ບກພາໄປເບິ່ງ ແມ່ລາວເອົາໄກ່ມາສອງໂຕ ຕົ້ມໄກ່ນີ້ພີ່ນ້ອງ ລາວຕົ້ມຢູ່ຖຽງພຸ້ນ ແລ້ວກໍຫຼານມັນເປັນຄົນດັງໄຟໃຫ້. ພໍດີເຮົາມານະ ເຂົາແລ້ວນາໃຫຍ່ ເຂົາກໍເຫຼືອໄຮ່ນາໂນ້ນ ນາແຂງບັດນີ້ນະ ໂອ້ ມືຈົນແດງເບິດ. ຟັງວ່າວ່າຕົ້ມໄກ່ ຄືຊິບໍ່ໄດ້ຫຼົກຄົນ ຊິຕົ້ມເບິດໂຕ. ເອີ ໄດ້ຍິນ ໄດ້ກິນຕົ້ມໄກ່ຢູ່ແລ້ວ ໄດ້ກິນຄົນໃນເມືອງ. ມາກໍຈະຫຼົງກັນ ອີກິ່ງມັນບໍ່ອຶ້ງບໍ່ ອີກິ່ງນະ? ກິ່ງບໍ່ ປາມີບໍ່? ເອີ ຈະເປັນໃດ ເຂົາຄືຫຼົງເນາະ. ເອົາເກີບກ່ອນ. ອ່ະ ພີ່ນ້ອງ ຂຶ້ນຫາເຮັດກິນ ກິນເຂົ້າທ່ຽງ ບັດນີ້ເຮົາກໍພັກມື້ນີ້ ພໍດີເອື້ອຍມາ ນ້ອງກໍພັກໂຮງຮຽນ ພັກມື້ດຽວ ພັກເບິດມື້ມື້ນີ້ ມື້ອື່ນໄປຮຽນຄືເກົ່າພີ່ນ້ອງ ແຕ່ວ່າມື້ອື່ນບາງເທື່ອຕອນແລງກໍໄດ້ມາດຳຄືເກົ່າ. ລູກສາວ ໄປ. ມື້ເຊົ້າຝົນຕົກແຮງພີ່ນ້ອງ ຈົນໄດ້ເອົາຜ້າຕາງມາຂັງ ຂັງຖຽງນາໄວ້ຂ້າງໜຶ່ງ. ນີ້ແມ່ລາວດັງໄຟໄວ້ ສົງໄສຊິໄດ້ກິນຕົ້ມໄກ່ອີ່ຫຼີຢູ່ມື້ນີ້. ເຮັດກິນຫຍັງ? ໂອ້ ອີ່ແມ່ໄດ້ໄກ່ພີ່ນ້ອງ ໄກ່ເຈົ້າຂອງແຊບຢູ່ດອກມື້ນີ້. ຄັນໄກ່ຊື້ແລ້ວມັນ ເຂົາເຈົ້າຄົວເຫິງຫັ້ນນະພີ່ນ້ອງ ບໍ່ຄ່ອຍຫອມປານໃດ ແຕ່ໄກ່ເຈົ້າຂອງນະແຊບ. ອີ່ແມ່ກໍຂຶ້ນມາເຮັດກິນກ່ອນ ດຽວຊິຄົວໄກ່ຊ່ອຍລາວ ແຕ່ວ່າຄືໄກ່ຄືຫຍັງຈັ່ງຊີ້ນະ ເຮົາຖ່າຍໃກ້ໆບໍ່ໄດ້ພີ່ນ້ອງ ມັນຊິເຫຼືອງ ກໍເລີຍແບບຖ່າຍຫ່າງໆເອົາ ຊິບໍ່ເຫັນຄັກປານໃດ. ເພາະວ່າບາງປະເທດບາງບ່ອນເພິ່ນກໍຢ້ານ ເຫັນມັນແດງໆແບບນີ້ຫັ້ນນະ. ໄກ່ສອງໂຕພຸ້ນ. ຈິງໜ້ອຍ ບາຍດີດູ ປິ່ນມາຫາພໍ່ແມ່ລູກ ປິ່ນມາທາງພີ້ ບາຍດີເດີ. ແນວກິນແບບພື້ນຖານສຳລັບຊາວນາເລີຍ ພື້ນຖານທີ່ວ່າແຊບຫັ້ນນະ ແນວກິນມາດຕະຖານ ຄືຕົ້ມໄກ່ນະພີ່ນ້ອງ. ໄກ່ກິນທຸກມື້. ຄັນວ່າໄດ້ກິນເຂົ້າກັບຕົ້ມໄກ່ຕອນທ່ຽງ ເຮັດວຽກເຮັດງານກໍມີເຫື່ອມີແຮງໂລດ. ຕົ້ມໄກ່ສຸດໆລະ ເປັນອາຫານທີ່ວ່າຜູ້ໃດກໍມັກກິນ ແຊບພ້ອມອີກ. ແຖມມື້ນີ້ທັງຕົ້ມທັງປີ້ງ ສອງຢ່າງເລີຍ. ໄກ່ເຈົ້າຂອງລ້ຽງຄືຊິແຊບແຮງຢູ່ເນາະ. ແຊບ ເນື້ອແໜ້ນໆ ຊີ້ນມັນຄັກໆເລີຍ. ເຂົາ ເວລາເຮົາຊື້ໄກ່ມາແຕ່ຕະຫຼາດນະ ເຂົາເຈົ້າບໍ່ໄດ້ຫຼົກຂົນ ບໍ່ໄດ້ເຜົາແນວນີ້ເນາະ ເຂົາເຈົ້າລວກແລ້ວເຂົາເຈົ້າເອົາແນວປັ່ນຂົນມັນອອກ ມັນຊິບໍ່ຫອມ ມັນຊິບໍ່ຫອມ ບໍ່ແຊບປານໃດ. ຄັນແມ່ນເຮົາມາເຜົາລະ ມັນຈະວ່າຄັກປານໃດເນາະ. ແກງໄກ່ຫຼືຕົ້ມໄກ່ວະມື້ນີ້? ຕົ້ມໄກ່ໃສ່ໃບສົ້ມສ່ຽວ. ຕົ້ມໄກ່ໃສ່ໃບສົ້ມສ່ຽວ. ແຕ່ 80 ມັດ ລາວເມືອແລ້ວ. ຕັ້ງແຕ່ເຊົ້ານະ ໄປຫາເພນນະ 80 ມັດນະ. ຄືເນາະ ຄືຢູ່ຮອດເລາະ ກະລົກງ່າຍແດ່ ແລ້ວກໍເລາະໄວແດ່. ຈະແລ້ວລະ ປ້າຕິນ. ໂຄດງາມແທ້. ມີແຕ່ອີ່ແມ່ອີ່ມີວ່າຊວນຂາຍ ຂ້ອຍມີບໍ່ໄດ້ຍິນຈັກເທື່ອວ່າ ປຽບທຽບກັນ ຕາຍກໍສ້າງແລ້ວ ຂ້ອຍຊວນຂາຍ ໄດ້ໃຫ້ຂ້ອຍ ແລ້ວຈົບ ປົກແລ້ວ. ມັນເນາະ ໄກ່ມັນຄືມັນ ກໍມັນກໍຄືເນາະ ໃສ່ອັນນີ້ນະ ໃສ່ໃບສົ້ມສ່ຽວນີ້ ເປັນຕາກິນຢູ່ນະ. ເປັນຕາແຊບເດ້ ຕົ້ມໄກ່ພີ່ນ້ອງ ຕົ້ມໄກ່ ຫອມ. ມື້ນີ້ມີຂອງກິນອີ່ຫຼີ ແລ້ວກໍມີຂອງກິນຫຼິ້ນພີ່ນ້ອງ. ສຳລັບຂອງກິນຫຼິ້ນໃນມື້ນີ້ກໍຄື ຂອງກິນຫຼິ້ນນະຊະ ປາບຶກ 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 ປາບຶກບໍ? ໄລຟ໌ສົດ ຖ້າທາງພີ້ ເມນູນີ້ນະ ເມນູນີ້ນະ ຊ່ອຍກັນຫຼາຍຄົນອີ່ຫຼີພີ່ນ້ອງເອີຍ ມີແຕ່ຜູ້ອັນສຽບ. ອໍ ໃຜຊິແຊບກວ່າກັນ ຫອຍປາໝຶກຂາຍ. ຂອງກິນກໍເພາະຂອງກິນ ໂອ້ ສຽບເປັນອີກ ກິນກັນ. ເອົາເບິ່ງຕົວກິນຂອງກິນນະ ຊື້ແດ່ ຊື້ແດ່ ໄມ້ເທົ່າໃດ? 15 ຂາຍແພງແທ້ ຊື້ຮ້ານໃໝ່ດອກ. ເດີພີ່ນ້ອງເດີ ປາໝຶກ ປີ້ງລະເທົ່າໃດນີ້ນະ? ຜູ້ໃດຮ້ອຍນີ້? ເປັນລະ 10 ເປັນລະ 20 ເປັນລະ 10 ລະ 20 ພີ່ນ້ອງເອີຍ. ຜູ້ໃດຢາກ ກຳລັງຊິມສົມເນາະ ອັນແຈ່ວຢູ່ໃນເຮືອນ ແຈ່ວໝູກໍມີ ແລ້ວກໍກິນກັບຜັກ ແຕ່ເອົາໄປຕິ ແຈ່ວອັນນີ້ກໍມີ ບໍ່ ມັນເປັນຖົງ ຕົວນີ້ນະ ມັນຜັກເນົ່າຕົວນີ້. ເອີ ເປັນຕາແຊບດີພີ່ນ້ອງເອີຍ. ກໍຄືເວີຍ ເວີຍ ຊິບໍ່ມາດຳນານຳຄູ່ມື້ບໍ່ກໍ ຈັ່ງຫວະ ເອົາເວີຍ ໄປເຖົ້າດຳນາແລ້ວແຫຼະ ຖ້າແມ່ເຖົ້າຖາມນະ ວ່າລັກມາບໍ່ ມັນແປງກ້ອງມານຳຢູ່ເດີ ນີ້ລູກຫຼານໄປນີ້ ຕິດຄັນດີ ຕິດຄັນດີແລ້ວມາດຳນາແລ້ວ ຫາກເພິ່ນດຳນາໄວເດ້. ເຂົາມາດຳນາ ເຂົາສະລອຍໃຫ້ຜູ້ໃດຜູ້ລະເທົ່າໃດເວີຍ. ໂອ້ ບໍ່ແມ່ນວ່າດຳໄວຢ່າງດຽວເດີ ມາໄວກວ່າເຈົ້າຂອງນາ ມາໄວກວ່າເຂົາສະລອຍ. ອໍ ພີ່ນ້ອງເອີຍ ຝົນຕົກມາແລ້ວ ຝົນພອຍມາແລ້ວ ໜາວແຮງອີ່ຫຼີ. ປ່ຽນແມ່ຄົວໃໝ່ອີກແລ້ວ ສາວແປເປັນແມ່ຄົວອີກແລ້ວ ມາເຜົາປີ້ງ. ເບິ່ງພີ່ນ້ອງ ລົມ ບໍ່ພໍຊື້ເສື້ອກັນໜາວແລ້ວບໍ່ນີ້? ຝົນຕົກປ່ອຍໆ ພີ່ນ້ອງເອີຍ. ຜູ້ໃດທີ່ວ່າເຂົາເຈົ້າບໍ່ມີຖຽງນາຢູ່ຫັ້ນນະ ບໍ່ແມ່ນບໍ່ມີຖຽງນາຢູ່ ເຂົາເຈົ້າເຮັດນາແບບຂີ່ລົດມາແລ້ວກະກິນເຂົ້າແລ້ວ ແລ້ວກະລົງລົດ ຄືເຮົາໄປດຳນາທາງນາອີ່ພໍ່ແຕ່ກີ້ຄືກັນ ກິນເຂົ້າທ່ຽງແລ້ວ ແລ້ວກະລົງລົດ ເພາະວ່າມັນບໍ່ມີໝ່ອງຢູ່ ໝ່ອງເຊົາປານໃດນະ. ເຮົາກໍຟ້າວເຮັດ ຟ້າວແລ້ວ ຟ້າວເມືອ. ຄວາມສຸກເພິ່ນ ເບິ່ງລີງກັບຫຼານ. ກິງເບິ່ງຫຍັງກິງ? ໄດ້ເບິ່ງໂທລະສັບ ໄດ້ບອກນຳພໍ່ແລ້ວ ເບິ່ງລີງ. AI ສ້າງລີງ. ກິງ ບໍ່ໄດ້ສົນໄດ້ເອີ້ນ. ມັນເລີ່ມຢາກໄໝ້ແລ້ວໄດ໋ ຂ້ອຍວ່າສຸກແລ້ວເນາະ. ປະ ມັນເລີ່ມຢາກດຳແດ່ແລ້ວໄດ໋ ບາງໝ່ອງກໍບໍ່. ຂອງເຂົານະ ເຂົາທາແນວເຫຼືອງເນາະ ທາຂີ້ໝິ່ນກັບນ້ຳຊີອິ້ວ. ຊິເປັນໂຕນ ແຊບເດ້ພີ່ນ້ອງເອີຍ ຕົ້ມໄກ່ ໄກ່ບ້ານ ມັນກັບມັນ. ອັນນີ້ຄືໄກ່ບ້ານນາອຸດົມໄຊ ສອງຖ້ວຍ. ມັນຄືຫອມແທ້ຫວາ ຕອນເຮົາຫິວເຂົ້ານີ້ ອີ່ຫຍັງກໍຫອມໄປເບິດ. ໄດ້ເວລາອາຫານພີ່ນ້ອງ ກິນເຂົ້າທ່ຽງນຳກັນເດີ. ເຂົ້າເດີ ກິນເຂົ້າເດີ. ກວ່າເຮົາຊິດຳນານັ້ນແລ້ວນີ້ ເຮົາຢາກກິນເຂົ້າຢູ່ນາດຸໆ ແລ້ວມັນແຊບ. ບັນຍາກາດດີ ບັນຍາກາດດີ ຝົນຕົກອີກ. ຈັກໜ້ອຍກໍໄດ້ຮອດຍາມຫາກົບຫາຂຽດ. ເມື່ອຄືນນີ້ພັນເອົາໄປໃສ່ເບັດກົບ ມາລືມເຫຍື່ອ. ເອີ້ນຄົນກິນເຂົ້າ ໝາກມົນມັນກໍຂຶ້ນມານຳ. ຈິງ ເອີ້ນກິນເຂົ້າແດ່. ເຂົ້າເດີ ມາເດີທຸກຄົນ ກິນເຂົ້າເດີ. ລູກ ຂອງກິນຫຼາຍພີ່ນ້ອງ ຕົ້ມໄກ່ກັບຕົ້ມແກງເຫັດລະໂງກ ເຫັດລະໂງກເຫຼືອງຂ້າງໃນ ເອື້ອຍເອົາມານຳທາງ ບໍ່ແມ່ນຫາເດ້ ຊື້ຢູ່ຕະຫຼາດ ຕະຫຼາດດົງພຸ້ນແຫຼະພີ່ນ້ອງ ບ່ອນຫຼາຍໆພຸ້ນແຫຼະ. ໄປກິນເຂົ້ານຳກັນພີ່ນ້ອງ ໂລລະ 150,000 ກີບ.